ມື້ນີ້ຈະນຳມາສະເໜີໂປຣແກຣມສ້າງສິນຄ້າ. ກ່ອນອື່ນໝົດ, ໂຕນີ້ຈະເປັນໜ້າຕ່າງຂອງລັອກອິນ. ເວລາເຮົາຈະເຂົ້າລະບົບ, ເຮົາຕ້ອງໄດ້ລັອກອິນເສຍກ່ອນ. ໃນທີ່ນີ້, ຜູ້ທີ່ໃຊ້ຢູເຊີ ກໍຄື A ພິມເອັນເຕີ ເອັນເຕີ. ໂຕນີ້ເປັນໂປຣແກຣມຕ່າງໆ ທີ່ເຮົາຈະນຳສະເໜີເນາະ. ຕົ້ນແມ່ນຄືຂໍ້ມູນລະບົບການໃຊ້ງານ, ລາຍການສິນຄ້າ, ຮັບສິນຄ້າເຂົ້າສາງ, ຊຳລະໜີ້ຜູ້ສະໜອງ, ຈ່າຍສິນຄ້າອອກໄປຍັງພະແນກ, ຂາຍສິນຄ້າ ແລະ ຂໍ້ມູນເພີ່ມເຕີມ. ຂໍ້ມູນສຳນັກງານນີ້ກໍຄືເປັນຕົ້ນແມ່ນວ່າ ເຮົາຈະໃສ່ວ່າເປັນຮ້ານປະເພດໃດ ຫຼືວ່າຈະເປັນສຳນັກງານອົງການໃດ. ຫຼັງຈາກເຮົາໃສ່ແລ້ວ, ເຮົາກໍສາມາດບັນທຶກ. ລາຍການໝວດສິນຄ້າ ກໍຄືເຮົາຈະເພີ່ມໝວດສິນຄ້າ ເປັນຕົ້ນ ໝວດສິນຄ້າປະເພດເຄື່ອງດື່ມ, ເຄື່ອງສຳອາງ ຫຼືວ່າປະເພດຕ່າງໆ. ຫຼັງຈາກນັ້ນເຮົາກໍບັນທຶກ ປຶບ ການສິນຄ້າ ເພີ່ມ ເລືອກໝວດສິນຄ້າ, ລະຫັດຈະມາອອໂຕ້, ລະຫັດບາໂຄດຈະມາອອໂຕ້ ແລ້ວກໍພິມຊື່ສິນຄ້າໃສ່ເນາະ. ລາຄາ ບັນທຶກ. ຮັບສິນຄ້າເຂົ້າສາງ, ເລືອກລາຍການສິນຄ້າ ປະເພດເຄື່ອງດື່ມ ມີໝົດ, ພິມຈຳນວນໃສ່, ຈຳນວນທີ່ເຮົາຕ້ອງການຮັບ, ເລືອກຜູ້ສະໜອງ, ເລກທີ່ຂອງເຄື່ອງ, ບັນທຶກ. ຊຳລະໜີ້ໃຫ້ຜູ້ສະໜອງ. ຈ່າຍສິນຄ້າໄປຍັງພະແນກ. ຂາຍສິນຄ້າ. ໃນທີ່ນີ້ເຮົາສາມາດເລືອກລາຍການສິນຄ້ານີ້ໄດ້. ສອງ ເຮົາສາມາດພິມລະຫັດຈາກບາໂຄດ. ລາຍງານການຂາຍ. ຊຳລະໜີ້. ສຳຮອງຖານຂໍ້ມູນ.